ທັກທາຍສະບາຍດີເດີພີ່ນ້ອງໝົດສຸຜູ້ສຸຄົນເນາະພີ່ນ້ອງເນາະ. ເປັນຈັ່ງໃດພີ່ນ້ອງ ສະບາຍດີໝົດສຸຄົນຢູ່ບໍ່ພີ່ນ້ອງ? ບ່າວສາຍຄຳ Channel ກະຄິດຮອດຄິດເຖິງພີ່ນ້ອງຊາວເພຈຊາວເຟສບຸກທັງຫຼາຍເນາະພີ່ນ້ອງເນາະ. ບໍ່ໄດ້ລົງຄລິບສອງສາມມື້ພີ່ນ້ອງ ເພາະວ່າໄປຖ່າຍຊ່ອງຢູທູບເນາະພີ່ນ້ອງເນາະ. ບຸນຫຼັກ 35 ເດີພີ່ນ້ອງ ມ່ວນເດີພີ່ນ້ອງເອີຍ ມີລຳເລື່ອງຫັ້ນນະພີ່ນ້ອງ ລຳເລື່ອງຄະນະດອກຟ້າຈຳປາສັກ ກໍເລີຍໄປຖ່າຍຊ່ອງຢູທູບພີ່ນ້ອງ ກໍເລີຍບໍ່ໄດ້ມາອອກຄລິບເນາະ ເພາະວ່າຫິວນອນສອງມື້ສາມມື້ຫັ້ນນະພີ່ນ້ອງ ຫິວນອນສອງສາມຄືນຫັ້ນນະພີ່ນ້ອງ. ມື້ນີ້ບ່າວສາຍຄຳ Channel ກໍຢາກອອກມາຝາກເນື້ອຝາກໂຕນຳພີ່ນ້ອງເດີ ຜູ້ໃດທີ່ເຫັນຄລິບຂອງພໍ່ຂ້າເນາະ ໃຜທີ່ເຫັນຄລິບຂອງບ່າວສາຍຄຳ Channel ກໍຝາກກົດຕິດຕາມເອົາກັນແດ່ເດີພີ່ນ້ອງ. ສຳລັບຊາວເພຈຊາວເຟສບຸກທັງຫຼາຍເນາະ ເພື່ອນໆຊາວຄຣີເອເຕີກໍໃຫ້ກົດຕິດຕາມເອົາແດ່ເນາະ ຊາວເພຈຊາວເຟສບຸກທຸກໆທ່ານກໍໃຫ້ກົດຕິດຕາມເອົາກັນແດ່ເດີພີ່ນ້ອງ. ມື້ນີ້ບ່າວສາຍຄຳກໍຊິອອກມາແຈ້ງເນາະ ສຳລັບພໍ່ຂ້າເອງເນາະ ແບຣນສະບູເຈົ້າຊາຍສາຍຄຳເນາະ ແມ່ນໝົດຕອນນີ້ເນາະ ຂາຍໝົດແລ້ວ. ເປັນສະບູເຈົ້າຊາຍສາຍຄຳເນາະ ເປັນສູດກຳຈັດສິວກຳຈັດຝ້າໂດຍສະເພາະເດີພີ່ນ້ອງ. ສຳລັບພີ່ນ້ອງຜູ້ໃດ ລູກຄ້າຜູ້ໃດທີ່ໜ້າເປັນສິວເປັນຝ້າ ໜ້າບໍ່ຊອບບໍ່ໃສເປັນກະນີ້ເນາະ ເອົາສະບູເຈົ້າຊາຍນີ້ສາຍຄຳນີ້ໄປລ້າງໜ້າໄດ້ເດີພີ່ນ້ອງເດີ ເດີລູກຄ້າເນາະ ຫາຍຂາດແນ່ນອນ ໜ້າພໍ່ຂ້ານີ້ໃສຂຶ້ນເນາະ. ໃຊ້ແບຣນຂອງພໍ່ຂ້າເອງເນາະ ເປັນສູດທີ່ວ່າກຳຈັດສິວກຳຈັດຝ້າໂດຍສະເພາະ. ສູດລັອດສອງຊິມາ ຊິເພີ່ມຄວາມເຂັ້ມຂຸ້ນເຂົ້າໄປເນາະ ເພື່ອວ່າຊິກຳຈັດສິວກຳຈັດຝ້າໃຫ້ໄດ້ເຖິງຂີດທີ່ສຸດເນາະລູກຄ້າເນາະ. ປະມານທິດປາຍເດີຊິມາລູກຄ້າ ສະບູເຈົ້າຊາຍສາຍຄຳຕອນນີ້ແມ່ນໝົດແລ້ວລູກຄ້າ ຍັງແຕ່ສະບູພໍ່ຂ້າຫຼໍ່ເດີລູກຄ້າເດີ. ໃຜທີ່ຢາກໄດ້ສະບູພໍ່ຂ້າຫຼໍ່ເນາະ ຢາກໄດ້ສະບູພໍ່ຂ້າຫຼໍ່ ພໍ່ຂ້າກໍມີເອົາມາຂາຍເນາະ ເອົາມາຂາຍເປັນຕົວແທນຂອງອ້າຍບອຍ ຂອງອັນນ້ອງກິສັນເນາະ. ເມ້ນເອົາເລີຍເດີ ໃຜຢາກໄດ້ກໍສັ່ງຊື້ເອົານຳພໍ່ຂ້າໄດ້ເນາະ. ຂູດລຸ້ນໂຊກ ລຸ້ນເງິນ 100 ລ້ານ ແລ້ວກໍມີລົດ PCX ເຈຍອອໂນ່ ຄຳ 1 ບາດຂຶ້ນໄປລູກຄ້າ ແລ້ວກໍມີເວັບຮ້ອຍເນາະ iPhone 17 Pro Max ເນາະ ສະບູພໍ່ຂ້າຫຼໍ່ເດີລູກຄ້າ. ໃຜທີ່ຢາກຂູດລຸ້ນໂຊກກໍທັກທາຍມາເນາະ ຄອມເມັນມາຊື້ນຳພໍ່ຂ້າໄດ້ເນາະ. ຖ້າລູກຄ້າຢູ່ຕ່າງແຂວງເນາະ ຕ່າງເມືອງ ກໍພໍ່ຂ້າຈັດສົ່ງໃຫ້ທາງອະນຸສິດ ຫຼື ມີໄຊກໍໄດ້ເດີລູກຄ້າເດີ. ມີສອງສາຂາ ພໍ່ຂ້າເກັບປາຍທາງໃຫ້ ມີສອງສາຂາ ຢ້ຳລູກຄ້າເກັບປາຍທາງໃຫ້ ມີທາງອະນຸສິດ ແລະ ມີໄຊເດີລູກຄ້າເດີ. ຝາກອຸດໜູນ ຝາກຊັບພອດ ຝາກຊື້ສະບູຊ່ອຍພໍ່ຂ້າແດ່ເດີລູກຄ້າທຸກຄົນເນາະ. ໃຜທີ່ເປັນສິວເປັນຝ້າ ໜ້າບໍ່ຊອບບໍ່ໃສ ຈັດດ່ວນລູກຄ້າ ສະບູເຈົ້າຊາຍສາຍຄຳຊິມາໃນລັອດສອງລູກຄ້າ ປົວສິວປົວຝ້າ ກຳຈັດສິວຝ້າ ຫາຍຂາດຖາວອນລູກຄ້າ. ຝາກຕິດຕາມກັນເດີລູກຄ້າ ຝາກກົດຕິດຕາມກັນໄວ້ເດີລູກຄ້າທຸກຄົນເນາະ. ຝາກອຸດໜູນຊັບພອດກັນແດ່ເດີລູກຄ້າ ຝາກຊື້ສະບູຊ່ອຍແດ່ເດີ. ເປັນແບຣນຂອງພໍ່ຄ້າທີ່ສ້າງຂຶ້ນມາໃໝ່ເນາະ ສ້າງຂຶ້ນມາໄດ້ປະມານເດືອນໜຶ່ງເນາະ ຜະລິດອອກມາແລ້ວກະເອົາມາຂາຍເນາະ ລູກຄ້າໃຊ້ດີເຫັນຜົນເນາະ ຄອມເມັນມາໃສ່ພໍ່ຄ້າວ່າສະບູພໍ່ຄ້ານີ້ໜ້າໃສຂຶ້ນຂາວຂຶ້ນໃສດີຈັກຄັກ ລູກຄ້າກາຣັນຕີເນາະ. ຝາກແດ່ເດີລູກຄ້າເດີ ຝາກອຸດໜູນແດ່ເດີ ຝາກກົດຕິດຕາມ ກົດຕິດຕາມ ກົດອັນໄລກົດແຊກັນໄວ້ແດ່ເດີລູກຄ້າເດີ. ສະບາຍດີ.